ເຮົາມາຈັດການແກ້ໄຂກັນຕໍ່ກັນເລີຍເນາະ. ຖືວ່າເຮົາເພີ່ມຂໍ້ມູນສຳເລັດແລ້ວເນາະ, ດຽວລອງໄປເພີ່ມໃໝ່ເນາະ. ສີໂຄດຕະບອງເນາະ, ນະຄອນຫຼວງວຽງຈັນເນາະ, ບັນທຶກ. ໂອເຄເນາະ, ບັນທຶກຂໍ້ມູນສຳເລັດເນາະ. ບັດນີ້ຂ້າພະເຈົ້າຈະລຽງຕົວນີ້ຂຶ້ນມາເນາະ, ແຕ່ນ້ອຍຫາໃຫຍ່ເນາະ. ເຮົາກໍມາປັບຢູ່ອິນເດັກເດີ. ເຮົາຈະມາເພີ່ມ order by ຕົວນີ້ໃສ່ເນາະ, ແລ້ວຈັ່ງໄປ where ເດີ order by ID ເນາະ, ແຕ່ນ້ອຍຫາໃຫຍ່ເນາະ, ແຄ່ນີ້ເນາະ, ແຕ່ນ້ອຍຫາໃຫຍ່ເນາະ. ລອງຣີເຟຣຊໃໝ່ເບິ່ງ, ສີໂຄດຕະບອງຈະຂຶ້ນເທິງເນາະ, ເຫັນບໍ່? ອັນນີ້ໄປແກ້ໄຂເນາະ, ກົດປຸ່ມແກ້ໄຂນີ້ ໄປເອດິດນັ້ນເນາະ, ແຕ່ຍັງບໍ່ມີຫຍັງຂຶ້ນເນາະ, ເຮົາກໍໄປເພີ່ມໃສ່ ເພີ່ມວິວເອດິດໃສ່ເນາະ, edit.blade.php ເນາະ. ເອດິດນີ້ຂ້າພະເຈົ້າຈະກັອບຂອງຄຣີເອດນີ້ມາເນາະ, ກັອບປີ້ມາເລີຍ ເອດິດ. ເຮົາກໍໄປແກ້ໄຂຂໍ້ມູນເນາະ, ເລີ່ມໃໝ່ນີ້ເປັນແກ້ໄຂ ເຫັນບໍ່? ເຮົານີ້ປະໄວ້ເນາະ. ແລ້ວຕົວນີ້ມັນຈະເອີ້ນໄປຫາຟັງຊັນຫຍັງ? ອັບເດດແມ່ນບໍ່? ອັບເດດ ກ່ອນຊິອັບເດດໄດ້ຕ້ອງສົ່ງອີ່ຫຍັງມາ? ID ມາເນາະ, ຕ້ອງຮັບ ID ມາເນາະ. ແລ້ວຈະເພີ່ມເມທອດຕົວໜຶ່ງຢູ່ນີ້ເນາະ, ເມທອດກໍຄືແພັດເນາະ. ໂອເຄ ເພີ່ມເວລູໃສ່ເນາະ, ໃຫ້ມັນສະແດງຂໍ້ມູນຢູ່ນີ້ເນາະ, ເວລູ ໂດລາໂປຣວິນ ຕົວແປທີ່ເຮົາສົ່ງມາ ຊີ້ໄປຫາເນມເນາະ. ຕົວທີສອງເນາະ ເຮົາຈະມາເຊັກຢູ່ນີ້ ນີ້ເນາະ, ເຮົາຈະມາກວດຄືນຢູ່ວ່າ if ເນາະ, if ໂດລາໂປຣວິນ ຕົວແປໂປຣວິນ ຊີ້ມາຫາ ບໍ່ແມ່ນໂປຣວິນນະ, ຕົວນີ້ຈະເປັນດິສຕິກເດີ ລົງເດີ. ຂໍ້ມູນແຂວງເດ້ ເຮົາແກ້ໄຂເນາະ. if ໂດລາດິສຕິກ ຊີ້ໄປຫາລະຫັດເນາະ ຂອງແຂວງ, ຖ້າວ່າເທົ່າກັບໂຕທີ່ຂອງແຂວງສົ່ງມາເນາະ, ໂດລາໂປຣ ໂຕທີ່ແຂວງສົ່ງມາຈະເປັນ ID ເນາະ, ແລ້ວແມ່ນໃຫ້ມັນເຊເລັກເລີຍເນາະ, ໃນນີ້ຂຽນນີ້ເນາະ ເຊເລັກເນາະ. ໂອເຄ ເຮົາແບບໜ້າວິວລຽບຮ້ອຍແລ້ວ, ເຮົາກໍໄປຂຽນຄອນໂທຣນເລີເນາະ, ແກ້ໄຂນີ້ແມ່ນຫຍັງ? ເອດິດເນາະ, ເອດິດນີ້ ກ່ອນເຮົາຈະແກ້ໄຂໄດ້ ເຮົາຕ້ອງໄປຄົ້ນຫາກ່ອນເນາະ. ເຮົາຈະສ້າງຕົວແປຂຶ້ນມາ ດິສຕິກ ຄົ້ນຫາຂໍ້ມູນທີ່ສົ່ງມາເນາະ, ໄຟລ໌ ID ເນາະ. ຫຼັງຈາກຄົ້ນຫາແລ້ວກໍ ແລ້ວຣີເທີນວິວ ດິສຕິກ ດອດເອດິດ ມາ ຄອມແພັກ ດິສຕິກ ນະ. ແລະ ຢູ່ໃນເອດິດ ເຮົາກໍຍັງມີຂໍ້ມູນແຂວງແມ່ນບໍ່? ຄືຕົວຢ່າງຄືເຮົາເພີ່ມໃໝ່ນີ້ນະ ມັນຈະມີຂໍ້ມູນແຂວງຢູ່ໃນນັ້ນເນາະ, ແລ້ວມັນຈະສະແດງຊື່ເມືອງຂຶ້ນມານີ້ເນາະ, ເຮົາກໍໄປເອົາຂໍ້ມູນແຂວງມານຳເນາະ, ໂປຣວິນເນາະ ເທົ່າກັບໂປຣວິນ, ເຮົາຈະເກັບເອົາແຕ່ໂຕທີ່ຍັງບໍ່ທັນຖືກລຶບເນາະ, ເທົ່າໜຶ່ງສະຖານະເນາະ, ເກັດ ນີ້ລະ. ໂປຣວິນ ໂອເຄ ເຮົາໄປລອງກົດປຸ່ມເອດິດໃໝ່ເບິ່ງເນາະ, ຂໍ້ມູນຈະມາບໍ່ເນາະ? ຕົວຢ່າງສີໂຄດຕະບອງເນາະ, ເອດິດຍັງບໍ່ທັນມາ, ຣີເທີນວິວດິສຕິກ ເຮົາບໍ່ຖືກເນາະ, ຂຽນມັນຖືກເດີ, ຣີເຟຣຊໃໝ່. ດິສຕິກ ຣີເທີນວິວ ອໍ ໄປຂຽນໂຊບໍ່ຖືກເນາະ, ຕ້ອງແມ່ນເອດິດເນາະ, ຂັດເອົາເດີ, ຕ້ອງໄປຂຽນຜິດຟັງຊັນເນາະ, ຣີເຟຣຊໃໝ່ເບິ່ງ. Property ID not exist edit ໃສ່ ທີ່ ID ໜຶ່ງ District File ID ເຮົາກໍໄປເບິ່ງຄືນເນາະ ຕົວທີ່ວ່າຢູ່ໃນ edit ນີ້. Lao District Update Province ID ບໍ່ຖືກເນາະ ເຮົາຕ້ອງໄປ ອັນນີ້ edit ຂອງ District ຂອງເມືອງເນາະ. ຕົວນີ້ຕ້ອງເອົາເມືອງມາເນາະ ຄົ້ນຫາເມືອງນີ້ເນາະ refresh ໃໝ່ ສີໂຄດຕະບອງເນາະ ເອົາຂຶ້ນໃສ່ເສດຖາງນະ. ໂອເຄເນາະ ເຮົາຈະແກ້ໄຂສີໂຄດຕະບອງນີ້ເນາະ. ຫຼັງຈາກແກ້ໄຂແລ້ວເນາະ ກໍບັນທຶກ ບັນທຶກມັນຍັງບໍ່ມີຫຍັງເນາະ ເພາະເຮົາຍັງບໍ່ໄດ້ຂຽນຟັງຊັນໃຫ້ມັນແມ່ນບໍ່? ເຮົາກໍໄປຂຽນຟັງຊັນໃຫ້ມັນໂລດ. ຟັງຊັນຫຍັງທີ່ເຮົາເອີ້ນໃຊ້ກໍຄືຟັງຊັນອັບເດດແມ່ນບໍ່? ຂ້າພະເຈົ້າຈະໄຟລ໌ ID ນີ້ມາ copy ເລີຍເນາະ. ພວກທ່ານຂຽນແລ້ວແມ່ນຝຶກຂຽນເລີຍເດີ. ຫຼັງຈາກນັ້ນຂ້າພະເຈົ້າຈະ validate ມັນວ່າຈຳພວກນີ້ໄດ້ ຕີໃສ່ບໍ່ໄດ້ ແມ່ນບໍ່? ຫຼັງຈາກນັ້ນແລ້ວ ແລ້ວກະ district ຊິໄປຫາອັບເດດເລີຍເນາະ ຕົວທີ່ຖືກສົ່ງມາທັງໝົດເລີຍ. ອັນນີ້ເນາະ ພວກທ່ານຂຽນເອົາເດີ ຂ້າພະເຈົ້າຈະ copy ເພື່ອໄວຊິ ບໍ່ຢາກໃຫ້ວິດີໂອຍາວເນາະ. Return ມີແຕ່ເລກ Lao District ເນາະ ບັນທຶກຂໍ້ມູນສຳເລັດ ໃສ່ວ່າແກ້ໄຂຂໍ້ມູນສຳເລັດ. ໂອເຄ ໃສ່ເສດຖາຄິວໆເດີ ບັດນີ້ refresh ໃໝ່ 111 ເນາະ ຍຍ ບັນທຶກເບິ່ງ. ໂອເຄ ຍຍ ສຳເລັດແລ້ວ. ບັດນີ້ delete ເດ້ delete ນີ້ມັນຈະໄປເອີ້ນໃຊ້ຟັງຊັນຂອງ destroy ເນາະ ມັນຍັງບໍ່ມີຫຍັງເລີຍເນາະ. Delete ເຮົານີ້ເອີ້ນໃຊ້ຟັງຊັນຫຍັງນີ້ delete ນະ ເອີ້ນໃຊ້ຟັງຊັນ destroy ແມ່ນບໍ່? ຕົວທີ່ສົ່ງ ID ໄປເນາະ ເຮົາກໍຂຽນຢູ່ໃນນີ້ເລີຍເນາະ ເຮົາກໍຄົ້ນຫາຄືກັນ. ຄົ້ນຫາ ID ທີ່ຖືກສົ່ງມາກ່ອນເນາະ ຖ້າເຫັນແລ້ວ ເຫັນແລ້ວກໍປ່ຽນສະຖານະມາໂລດ del ນີ້ເນາະ ຕົວທີ່ຖືກລຶບເທົ່າ 0 ເນາະ ຖືວ່າຖືກລຶບເນາະ ແລ້ວກໍ district ບັນທຶກໄວ້ ງ່າຍນີ້ເນາະ return ປ່ຽນເນາະ ເພື່ອໄວເນາະ ອັນນີ້ຂ້າພະເຈົ້າໃສ່ back ນະ. ເພາະວ່າຢູ່ໃນໜ້າ index ເນາະ ຢູ່ໃນໜ້າ index ນີ້ນະ ມັນຈະກັບຄືນມາຕົວນີ້ເລີຍ ບໍ່ຖ້າມາ refresh ຄືນໜ້ານີ້ເນາະ. ອັນນີ້ນີ້ບໍ່ ລຶບຂໍ້ມູນສຳເລັດເນາະ. ໂອເຄ ລອງ refresh ໃໝ່ເບິ່ງ ສີໂຄດຕະບອງ ລຶບເບິ່ງ ສີໂຄດຕະບອງບໍ່ຂຶ້ນແລ້ວແມ່ນບໍ່? ເພາະວ່າໃນໜ້າ index ທີ່ເຮົາເລືອກມາ ແມ່ນເຮົາຈະເອົາເລືອກແຕ່ສະຖານະທີ່ມັນ ສະຖານະເປັນ 1 ເນາະ ແຕ່ວ່າເຮົາຈະໄປເບິ່ງຖານຂໍ້ມູນຄືນ ຕົວທີ່ເຮົາລຶບໄປ ສະຖານະຈະເປັນ 0 ເລີຍເນາະ. ພວກທ່ານກໍສາມາດຂຽນໂຊສະເພາະຢູ່ໃນກະຕ່າຂີ້ເຫຍື້ອໄດ້ເນາະ ຕົວຢ່າງຕົວໃດທີ່ຖືກລຶບ ເຮົາກໍສາມາດຂຽນກູ້ຄືນໄດ້ເນາະ Laravel EMS ເນາະ district ບໍ່ ນີ້ ສະຖານະເປັນ 0 ລະ ສີໂຄດຕະບອງ ປ່ຽນເປັນ 1 ຄືນ ມັນກໍໂຊຂຶ້ນເນາະ. ພວກທ່ານກໍສາມາດຂຽນໄດ້ຢູ່ໃນນີ້ເພີ່ມອີກກໍໄດ້ເນາະ ຕົວຢ່າງວ່າຕົວໃດທີ່ຖືກລຶບແລ້ວເຮົາຢາກໄປ restore ຄືນ ກໍຂຽນໄດ້ເລີຍເນາະ ຂຽນຟັງຊັນແບບດຽວນີ້ເນາະ ກົດປຸ່ມ restore ນີ້ກໍປ່ຽນສະຖານະເປັນ 1 ຄືນແລ້ວກໍໄດ້ ງ່າຍໆເນາະ ເນາະ. ນີ້ລະ ປ່ຽນສະຖານະເປັນ 1 ຄືນແລ້ວກໍແລ້ວເນາະ ສ້າງຟັງຊັນໃໝ່ຂຶ້ນມາເດີ. ໂອເຄເນາະ ວິດີໂອນີ້ຂ້າພະເຈົ້າຂໍຈົບສ່ຳນີ້ເນາະ ຂອບໃຈ.